ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ເປັນຈັ່ງໃດແດ່ເນາະພີ່ນ້ອງ ຊ່ວງນີ້ເນາະ ບໍ່ວ່າຈະເປັນຢູ່ທາງເມືອງລາວ ເມືອງໄທ ວ່າເປັນແນວໃດແດ່, ໂດຍສະເພາະແມ່ນເລື່ອງດິນຟ້າອາກາດນີ້ແຫຼະເນາະ. ສຳລັບຢູ່ບ້ານບ່າວລຸຍຮູ້ສຶກວ່າ ໂອ້ ຮ້ອນອົບເອົ້າແຮງທຸກຄົນ, ແຖມຍັງມີຝຸ່ນ PM ອີກທຸກຄົນ, ຖືວ່າມືດມົວໄປໝົດຕອນສວຍຕອນແລງເນາະ. ໂອ້ ການເດີນທາງໄປນີ້ໄປຫັ້ນກະຄ່ອນຂ້າງຈະເປັນຕາຢ້ານເດ້ທຸກຄົນ, ຢ້ານຈະມີສິ່ງທີ່ເປັນພິດເປັນຫຍັງເຂົ້າປາກເຂົ້າດັງໃນເວລາເຮົາຫາຍໃຈເນາະທຸກຄົນ. ບໍ່ຮູ້ວ່າຢູ່ທາງບ້ານພີ່ນ້ອງມີຝຸ່ນ PM ຫຼືວ່າຄວັນໄຟອີ່ຫຍັງ ຖືວ່າຫຼາຍບໍ່ເນາະທຸກຄົນເນາະ. ເປັນຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຮັກສາສຸຂະພາບກັນແດ່ເດີ, ໃກ້ຈະຮອດບຸນປີໃໝ່ ຫຼືວ່າບຸນສົງການແລ້ວທຸກຄົນ, ກໍຂໍໃຫ້ທຸກຄົນຫຼິ້ນດ້ວຍຄວາມມ່ວນຊື່ນ ແລະ ກໍມີຄວາມສຸກເນາະ. ສຳລັບເລື່ອງລາວໃນວັນນີ້ເນາະທຸກຄົນ, ບ່າວລຸຍມີເລື່ອງລາວຂອງສາວລາວທີ່ເພິ່ນໄດ້ເລົ່າປະສົບການຕົວຈິງທີ່ໄດ້ເຮັດວຽກກັບຄົນໄທເປັນເວລາເຄິ່ງປີ ຫຼືວ່າ 6 ເດືອນນັ້ນເອງ. ກໍຄືເພິ່ນວ່າເນາະ ສາວລາວທຳງານກັບຄົນໄທໄດ້ເຄິ່ງປີ ໄມ່ຄິດວ່າພີ່ຄົນໄທຈະເປັນຄົນແບບນີ້ ມາຮູ້ຈັກແລ້ວຕົກໃຈ. ປ້າ ບ່າວລຸຍກໍຄິດວ່າແມ່ນເລື່ອງລາວອັນໃດເນາະ ທີ່ວ່າສາວລາວຈະເລົ່າໃຫ້ເຮົາໄດ້ຮັບຟັງກ່ຽວກັບປະສົບການຕົວຈິງທີ່ໄດ້ເຮັດວຽກກັບຄົນໄທ. ດຽວເຮົາໄປຮັບຟັງເບິ່ງເລື່ອງລາວດັ່ງກ່າວນີ້ເນາະທຸກຄົນ. ກ່ອນອື່ນບ່າວລຸຍກໍຕ້ອງຂໍຂອບພະຄຸນ ແລະ ກໍຕ້ອງຂໍອະນຸຍາດເດີ ເລື່ອງລາວນີ້ເນາະ ຈາກນ້ອງມຸກດາ ສາວລາວຊຽງຂວາງເນາະ, ເຊິ່ງວ່າບ່າວລຸຍກໍໄດ້ຕິດຕາມນ້ອງມາແຕ່ດົນໆພຸ້ນແຫຼະເນາະ, ແລະ ກໍປັດຈຸບັນນີ້ກໍຍັງໄດ້ຕິດຕາມເລື່ອງລາວຂອງນ້ອງຢູ່ເນາະ. ຖ້າຫາກພີ່ນ້ອງທ່ານໃດເຂົ້າມາກໍຢ່າລືມເຂົ້າເປັນກຳລັງໃຈທາງຊ່ອງຂອງນ້ອງນຳເດີເນາະ. ດຽວເຮົາໄປຮັບຟັງເບິ່ງພ້ອມໆກັນເລີຍທຸກຄົນ. ທາງພີ່ຄົນໄທຈະເປັນຄົນແບບນີ້ເນາະ ກໍຄືເປັນຍິງຣີໂມດມາຈາກຝັ່ງໄທຫັ້ນນະ ຖືອຸປະກອນ ບາງອຸປະກອນຫັ້ນນະ ເພິ່ນກໍລົມເຮົາແບບວ່າ ນີ້ກໍ 5 ໂມງນີ້ ເຮົາສະດວກໄໝຄະ ເພິ່ນກໍບອກວ່າຊີ້ເນາະ. ທຸກຄັ້ງເລີຍທີ່ວ່າໂທຫັ້ນນະ ທຸກຄັ້ງເລີຍທີ່ວ່າໂທປະສານງານ ຫຼືວ່າລົມວຽກ. ກາບສະບາຍດີ ສະບາຍດີທຸກຄົນ ຕ້ອນຮັບເຂົ້າສູ່ຊ່ອງມຸກດາສາວຊຽງຂວາງ Channel. ຄລິບວິດີໂອນີ້ມຸກດາຈະມາຕໍ່ຈາກ EP ທີ່ແລ້ວເນາະ ທີ່ມຸກດາໄດ້ເຂົ້າເຮັດວຽກກັບທາງພີ່ໆຄົນໄທ ຫຼືວ່າເຮັດວຽກກັບທີມງານຄົນໄທເປັນເວລາ 6 ເດືອນນັ້ນເອງເນາະທຸກຄົນເນາະ ກັບທາງບໍລິສັດເທັກໂນໂລຊີທີ່ວ່າເພິ່ນມາເຮັດຢູ່ ສປປ ລາວ. ບັດນີ້ມຸກດາຈະມາເລົ່າເຖິງ ຣີວິວເຖິງການເຮັດວຽກພາຍໃນ 6 ເດືອນເນາະ ວ່າມຸກດາຕ້ອງເຮັດຫຍັງແດ່ ຕ້ອງປະສານງານອີ່ຫຍັງແດ່ ຈັ່ງຊີ້ເນາະທຸກຄົນເນາະ ກັບທາງພີ່ໆຄົນໄທ. ມີຫຼາຍຢ່າງທີ່ເຮົາລຶ້ງເຄີຍ ແລ້ວກະມີຫຼາຍຢ່າງທີ່ເຮົາຕ້ອງໄດ້ຮຽນຮູ້ ແລ້ວກະມີຫຼາຍຢ່າງທີ່ເຮົາແບບວ່າແອບຕົກໃຈແບບນີ້ເນາະ. ຄືວັດທະນະທຳອີ່ຫຍັງຕ່າງໆ ມັນກໍຈະມີຄວາມແຕກຕ່າງກັນໄປເນາະທຸກຄົນ ຈະບໍ່ໄດ້ຄືກັນ 100% ຈັ່ງຊີ້ ຈະບໍ່ໄດ້ຄືກັນແບບ 100% ແບບນີ້ເນາະທຸກຄົນເນາະ. ແລ້ວຢູ່ທາງດ້ານຫຼັງກໍຈະເປັນນີ້ ປະຕູໄຊຄືເກົ່າ ຍັງຢູ່ໝ່ອງເກົ່າ ແຕ່ວ່າປ່ຽນມຸມໜ້ອຍໜຶ່ງ. ກິນໂກໂກ້ເດີທຸກຄົນ. ແລ້ວບັດນີ້ເນາະ ຫຼັງຈາກທີ່ວ່າມຸກດາເນາະ ເຂົ້າເຮັດວຽກ ກໍຄືເຂົ້າເຮັດວຽກກັບທາງບໍລິສັດ Check and Trade ໂຕນີ້ເນາະ ມຸກດາກະໄດ້ຮຽນຮູ້ສິ່ງໃໝ່ໆ ເພາະວ່າເພິ່ນເນາະ ໄດ້ມີການນັດເວລາເປັນ weekly meeting ເນາະ ກໍຄືທາງພີ່ໆຄົນໄທນະ ເພິ່ນຈະຈັດແບບວ່າຈັດຕາຕະລາງໃຫ້ເລີຍ ວ່າມຸກດາຕ້ອງເຮັດຫຍັງແດ່ ມຸກດາຕ້ອງມີຫຍັງແດ່ ຕ້ອງມີ action plan ເນາະ ຕ້ອງມີຕາຕະລາງ ຕ້ອງມີ timeline ຕ້ອງມີເປົ້າໝາຍ ຕ້ອງມີອີ່ຫຍັງຕ່າງໆ ທີ່ຈະເຮັດໄປແຕ່ລະມື້ນະ. ມຸກດາກະໄດ້ມາເຮັດແບບວ່າ ອັນນັ້ນຕົວເອງໃໝ່ເນາະ restart ຕົວເອງໃໝ່ ແລ້ວກະມາເລີ່ມສິ່ງໃໝ່ໆອີກຄັ້ງໜຶ່ງ ຫຼັງຈາກທີ່ເຮົາບໍ່ໄດ້ເຮັດມາດົນເນາະ ເພາະວ່າມຸກດາບໍ່ໄດ້ເຮັດວຽກປະຈຳມາດົນ ແຕ່ວ່າກໍຍັງເຮັດວຽກຮັບງານພິທີກອນ ຮັບງານຂ່າວຢູ່ ແຕ່ວ່າວຽກປະຈຳທີ່ວ່າເຮົາຈະມາເຮັດຈັ່ງຊີ້ຫັ້ນນະເນາະທຸກຄົນເນາະ. ເຊິ່ງຕຳແໜ່ງທີ່ວ່າມຸກດາເຮັດໂຕນີ້ຈະເປັນ Project Coordinator ກໍຄືຜູ້ປະສານງານໂຄງການ ຫຼືວ່າຜູ້ປະສານງານໂປຣເຈັກນັ້ນເອງເນາະທຸກຄົນ. ແລ້ວມຸກດາຢາກຈະບອກຢ່າງໜຶ່ງວ່າເຮັດວຽກກັບພີ່ໆຄົນໄທນະ ເຊິ່ງວ່າເພິ່ນນະເປັນທັງຜູ້ໃຫຍ່ ເປັນທັງຜູ້ບໍລິຫານ ແຕ່ວ່າເພິ່ນກໍມາລົງມືລົມເຮົາເອງ ລົງມືແບບສອນເຮົາເອງເບິດທຸກຢ່າງເລີຍເນາະ. ເພິ່ນບໍ່ໄດ້ແບບວ່າ ບໍ່ໄດ້ກຳນົດວ່າ ເຮົາອາດຈະບໍ່ມີຄວາມຮູ້ຄວາມສາມາດ ແຕ່ວ່າເພິ່ນວ່າ ເພິ່ນເບິ່ງເຮົາວ່າເປັນຄົນທີ່ຮຽນຮູ້ໄວ ເປັນຄົນທີ່ສາມາດທີ່ຈະຮຽນຮູ້ໄດ້ເນາະ ເພິ່ນກໍໃຫ້ໂອກາດ ເພິ່ນວ່າຊັ້ນ. ເພາະວ່າ ເພິ່ນມັກທີ່ສຸດກໍຄືຄົນທີ່ວ່າຢາກຮຽນຮູ້ຢູ່ຕະຫຼອດເວລາ ເພິ່ນວ່າຊັ້ນ. ເພິ່ນກໍເລີຍເລືອກເອົາມຸກດາມາເຮັດວຽກເນາະ. ຫຼັງຈາກມາເຮັດວຽກແລ້ວນະທຸກຄົນ ແຕ່ລະອາທິດມຸກດາຕ້ອງໄດ້ໂທປະຊຸມກັບທາງທີມໄທ ເຊິ່ງວ່າເພິ່ນຈະມີທັງໂຟໂຕ້ບູດເນາະ ຈະມີທັງໃນເຄືອຂອງເພິ່ນເນາະ ທີ່ເຮົາຈະຕ້ອງດູແລນະ ຈະມີທັງໂຟໂຕ້ບູດ ແລະ ຈະມີທັງແອັບທີ່ເພິ່ນຜະລິດໃໝ່ເປັນເວັບໄຊເນາະ ແລ້ວກະຈະມີຄອສ AI ຫຍັງຕ່າງໆ ທີ່ວ່າເພິ່ນຕັ້ງໃຈທີ່ຈະມາເຜີຍແຜ່ ແລ້ວກະໄດ້ມີການເປີດໂຕບໍລິສັດຢູ່ທີ່ທາງຝັ່ງລາວ. ໂຕນີ້ຈະໄດ້ເຮັດວຽກໜັກທີ່ສຸດເລີຍ ກໍຄືຈະໄດ້ເຮັດວຽກຮ່ວມກັບພີ່ໆຄົນໄທໂດຍຕົງເລີຍ ໂດຍສະເພາະແມ່ນການໂທຄອນເຟີມ ຫຼືວ່າການລົມຫຍັງຕ່າງໆ. ແລ້ວມຸກດາກໍຕ້ອງຂອບໃຈພີ່ໆ FC ໝົດທຸກຄົນເນາະ ທີ່ເຮັດໃຫ້ມຸກດາໄດ້ຮູ້ຈັກວັດທະນະທຳຂອງທາງຝັ່ງເພື່ອນບ້ານເຮົາ ກໍຄືທາງຝັ່ງໄທ ເຮັດໃຫ້ມຸກດາໄດ້ຮຽນຮູ້ຈາກຈຸດນັ້ນ ແລ້ວກະເອົາມາເພື່ອວ່າຕໍ່ຍອດ ກໍຄືໄດ້ໄປລົມກັບທາງຫົວໜ້າທາງຄົນໄທວ່າຈະລົມແບບໃດ ເພາະວ່າພາສາໄທມຸກດາກໍຄ່ອນຂ້າງທີ່ຈະແຂງແຮງຫັ້ນນະ ເພາະວ່າໄດ້ຮຽນຮູ້ມາ. ແລ້ວບັດນີ້ເນາະ ກໍຄືເວລາອັນມຸກດາໂທປະສານງານຫັ້ນນະທຸກຄົນ ມຸກດາບໍ່ຄິດວ່າທາງພີ່ຄົນໄທຈະເປັນຄົນແບບນີ້ເນາະ ກໍຄືເປັນຄົນທີ່ຂີ້ເກງໃຈທີ່ສຸດເລີຍ ຕັ້ງແຕ່ມຸກດາເຮັດວຽກມາ 6 ເດືອນເນາະ. ເປັນຄົນທີ່ວ່າຂີ້ເກງໃຈ ແບບບໍ່ແມ່ນແບບອັນນັ້ນໃດ໋ທຸກຄົນ ແຕ່ວ່າແບບວ່າເພິ່ນຫັ້ນນະ ເວລາທີ່ມີມື້ໜຶ່ງເນາະ ເພິ່ນບິນມາ ສປປ ລາວ ແທນທີ່ເພິ່ນຈະບອກເຮົາຫັ້ນນະ ແຕ່ວ່າເພິ່ນກໍບໍ່ບອກເນາະ ຢ້ານເຮົາຈະແບບວຸ່ນວາຍຫຍັງຫັ້ນນະ ເພິ່ນກໍມາເຊີໄພຣສ໌ເລີຍ ມາລະມາທີ່ອອບຟິດເລີຍຫັ້ນນະທຸກຄົນ. ມຸກດາກໍຕົກໃຈ ຄືບໍ່ບອກກ່ອນ ຈະໄດ້ແບບວ່າເບິ່ງລົດເບິ່ງລາງ ເບິ່ງເລື່ອງການຢູ່ການກິນ ແບບໄປຮັບເພິ່ນອີ່ຫຍັງຫັ້ນນະທຸກຄົນ. ແຕ່ວ່າເພິ່ນກໍບິນມາແບບເລີຍ ແບບວ່າມາເຊີໄພຣສ໌ມາອີ່ຫຍັງຫັ້ນນະ. ຫາກໍຮູ້ວ່າແບບວ່ານິໄສເພິ່ນເປັນຄົນແບບນີ້ເນາະ ກໍຄືຂີ້ເກງໃຈ ບໍ່ຢາກໃຫ້ເຮົາວຸ່ນ ວຽກເຮົາກໍພໍແລ້ວແບບນີ້ເນາະ ບໍ່ຢາກໃຫ້ເຮົາແບບວຸ່ນຫຼາຍແບບນີ້. ແລ້ວກະອີກຢ່າງໜຶ່ງກໍຄືເວລາທີ່ວ່າມຸກດາໂທປະສານງານເນາະ ເພາະວ່າມຸກດາຕ້ອງໃຫ້ເຂົາເຈົ້າພິມຍິງຣີໂມດມາຈາກຝັ່ງໄທຫັ້ນນະ ຄືອຸປະກອນບາງອຸປະກອນຫັ້ນນະ ເພິ່ນກໍລົມເຮົາແບບວ່າເກງໃຈເຮົາວ່າ ອັນ ໂມງນີ້ກັບໂມງນີ້ຄຸນມຸກດາວ່າງໄໝຄະ ເພິ່ນກໍວ່ານີ້ເນາະ. ແລ້ວແທນທີ່ມຸກດານະເປັນພະນັກງານຈະຕ້ອງວ່າງຕະຫຼອດເວລານະ ແຕ່ເພິ່ນກໍມາຖາມເຮົາວ່າ ເຮົາສະດວກບໍ່ໃນໂມງນີ້ກັບຫາໂມງນີ້ ເຮົາສະດວກໄໝຄະ ເພິ່ນກໍບອກວ່າຊີ້ເນາະ. ທຸກຄັ້ງເລີຍທີ່ວ່າໂທຫັ້ນນະ ທຸກຄັ້ງເລີຍທີ່ວ່າໂທປະສານງານ ຫຼືວ່າລົມວຽກ ຫຼືວ່າອີ່ຫຍັງເນາະ ເພິ່ນກໍຈະໃຫ້ກຽດເຮົາ ແລ້ວກະເພິ່ນກໍຈະເປັນຄົນທີ່ແບບວ່າຖ່ອມຕົນຫັ້ນນະ ບໍ່ໄດ້ຂົ່ມເຮົາແບບຊີ້ນະທຸກຄົນ. ປ້າ ບໍ່ຄິດບໍ່ຝັນວ່າຈະໄດ້ເຮັດວຽກກັບຫົວໜ້າຄົນໄທທີ່ເປັນຄົນທີ່ແບບນີ້ ທີ່ເຮັດໃຫ້ເຮົາໄດ້ຮຽນຮູ້ ແລ້ວກະໄດ້ເອົາເຂົາເຈົ້າເປັນແບບຢ່າງເນາະ. ເອົາເຂົາເຈົ້າເປັນແບບຢ່າງໃນການແບບວ່າເຮັດວຽກບໍ ໃນການໃຊ້ຊີວິດນະ. ມຸກດາກໍຕ້ອງຂອບໃຈເນາະ ທາງພີ່ໆຄົນໄທທີ່ວ່າຮັບມຸກດາເຂົ້າເຮັດວຽກພາຍໃນ 6 ເດືອນ. ຫຼັງຈາກນັ້ນກໍມີງານເປີດໂຕ ເພິ່ນກໍໄດ້ເດີນທາງມາທີ່ ສປປ ລາວເນາະ ແລ້ວເພິ່ນກໍບອກວ່າ ຖາມມຸກດາວ່າ ມຸກດາພ້ອມໄໝທີ່ຈະເປັນພິທີກອນໃນງານ ອັນນີ້ເນາະ. ມຸກດາກໍວ່າ ອັນ ບໍ່ຢາກເປັນ ເພາະວ່າມຸກດາໄປເຮັດຝ່າຍອື່ນແລ້ວເນາະ. ແລ້ວເພິ່ນກໍວ່າຢາກໃຫ້ມຸກດາເປັນວ່າຊີ້ເນາະ. ແລ້ວບໍ່ນຶກບໍ່ຝັນວ່າເພິ່ນຈະແນມເຫັນສັກກະຍະພາບຂອງເຮົາ ຈາກທີ່ເຮົາຫັ້ນນະບໍ່ໝັ້ນໃຈວ່າ ງານຂອງເພິ່ນເປັນງານໃຫຍ່ ງານລະດັບປະເທດ ງານທີ່ມີແຂກຜູ້ໃຫຍ່ເຂົ້າມາຫຼາຍ ແຕ່ວ່າເພິ່ນກໍຍັງເລືອກທີ່ຈະໃຫ້ໂອກາດເຮົາຫັ້ນນະ. ມຸກດາແບບວ່າປະທັບໃຈທີ່ສຸດເລີຍເນາະ ກັບການເຮັດວຽກກັບທາງຫົວໜ້າຄົນໄທແບບນີ້. ແລ້ວມຸກດາກໍຂອບໃດ໋ ທີ່ວ່າເພິ່ນບອກໃຫ້ເປັນພິທີກອນ ມຸກດາກໍຂອບວ່າມຸກດາບໍ່ເປັນ ຊິເອົາຜູ້ອື່ນເປັນ ເພາະວ່າມຸກດາຈະໄປເຮັດວຽກດ້ານອື່ນ ຄືຈະມີການລົງທະບຽນ ມີການເບິ່ງງານອີ່ຫຍັງຕ່າງໆ. ມຸກດາກໍຂອບເພິ່ນ ແລ້ວກໍຫາພິທີກອນໃຫ້ເພິ່ນ ທັງໆທີ່ວ່າເພິ່ນບອກວ່າ ເອົາລາວນີ້ແຫຼະ ເອົາຄົນຂອງລາວ ແທນທີ່ເພິ່ນຈະໄປຫາຜູ້ທີ່ແບບທັງເກັ່ງ ທັງເປັນມີຊື່ສຽງອີ່ຫຍັງຫັ້ນນະ ເພິ່ນກໍຍັງມາແນມເຫັນເຮົາຫັ້ນນະ. ອັນນີ້ເປັນສິ່ງທີ່ມຸກດາປະທັບໃຈທີ່ສຸດ ແບບເພິ່ນເຫັນເຮົາເປັນ ເອີ້ນໄດ້ວ່າ ຄົນທີ່ເພິ່ນຈະໃຊ້ເຮົາເປັນໃນຄອບຄົວບໍລິສັດອີ່ຫຼີເນາະ. ມຸກດາກໍປະທັບໃຈທີ່ສຸດເລີຍ. ແລ້ວແຕ່ເຮັດວຽກມາ 6 ເດືອນເນາະ ກໍຄືພາຍໃນ 6 ເດືອນຫັ້ນນະ ເຮັດວຽກມາພາຍໃນ 6 ເດືອນເນາະ ມຸກດາບໍ່ມີຫຍັງທີ່ຈະຂັດຂ້ອງໝອງໃຈວ່າ ເຮັດວຽກກັບຄົນໄທແລ້ວເປັນຈັ່ງຊີ້ເນາະ ເປັນຈັ່ງຊີ້ ບໍ່ມີເລີຍໄດ໋ທຸກຄົນ. ແບບມີແຕ່ຄວາມດີໃຈ ມີແຕ່ຄວາມປະທັບໃຈ ເພາະວ່າເພິ່ນເກັ່ງເນາະ ຄືເພິ່ນເກັ່ງ ແລ້ວກະເພິ່ນເປັນຄົນທີ່ວ່າມີວິໄນ ແລ້ວກະມີ ເອີ້ນໄດ້ວ່າແຜນງານອີ່ຫຍັງຫັ້ນນະ ເຮັດໃຫ້ເຮົາໄດ້ຮຽນຮູ້ອີ່ຫຍັງຕ່າງໆ. ແຕ່ວ່າບາງເທື່ອເນາະ ກໍຄືມຸກດາກໍແອບຊັອກກັບ culture ໃນການເຮັດວຽກເນາະ culture ໃນການເຮັດວຽກຂອງເພິ່ນກໍຄື ຕ້ອງໃຫ້ທັນກັບເວລາເນາະ ບໍ່ວ່າເວລາເຮົາຈະເຮັດຫຍັງຢູ່ອີ່ຫຍັງ ເວລາເພິ່ນໂທຖາມ ເວລາເພິ່ນຖາມວຽກຖາມຫຍັງຫັ້ນນະ ໃຫ້ມີຄຳຕອບໃຫ້ເພິ່ນ ສ່ຳຫັ້ນກໍໂອເຄແລ້ວ ຈັ່ງຊີ້ນະ. ມັນກໍເປັນຊ່ວງເວລາ ແລ້ວກໍເປັນຄວາມຊົງຈຳ ຄືມຸກດາເຮັດເນາະ ຕັ້ງແຕ່ເດືອນ 6 6 7 8 9 10 11 ໜ້າຈະຕັ້ງແຕ່ເດືອນ 5 ແຫຼະ ຫາກະແລ້ວເດືອນ 10 ປະມານ 6 ເດືອນເນາະທຸກຄົນເນາະ ທີ່ເຮັດວຽກກັບພີ່ໆຄົນໄທ ແລະໃນສັນຍາຫັ້ນເນາະ ມັນກະບໍ່ໄດ້ບອກວ່າຕ້ອງເຮັດຈັກເດືອນ. ເອົາ ເປັນຈັ່ງໃດເດເນາະພີ່ນ້ອງ ຫຼັງຈາກທີ່ໄດ້ເບິ່ງໄດ້ຊົມ ໄດ້ຮັບຟັງເລື່ອງລາວຂອງສາວລາວ ຫຼືວ່ານ້ອງມຸກດານັ້ນເອງ ທຸກຄົນ ທີ່ເພິ່ນໄດ້ເລົ່າປະສົບການຕົວຈິງ ຫຼືວ່າສິ່ງທີ່ເພິ່ນໄດ້ເຮັດວຽກເຮັດງານກັບພີ່ຄົນໄທ ຫຼືວ່າເຈົ້ານາຍຄົນໄທຫັ້ນແຫຼະເນາະ ເປັນເວລາ 6 ເດືອນ ຫຼືວ່າເຄິ່ງປີເນາະ ແລ້ວກໍມີຫຼາຍໆສິ່ງຫຼາຍໆຢ່າງເກີດຂຶ້ນ ທີ່ວ່າພີ່ຄົນໄທ ຫຼືວ່ານາຍຈ້າງຄົນໄທປະຕິບັດຕໍ່ເພິ່ນເນາະ ໂດຍສະເພາະແມ່ນເລື່ອງວຽກເລື່ອງງານ ກໍຄືດັ່ງທີ່ນ້ອງເວົ້າຫັ້ນແຫຼະເນາະ ເຈົ້ານາຍຄົນໄທເປັນຄົນທີ່ຈຽມຕົວ ແລ້ວກໍບອກສອນວຽກສອນງານເຮົາທຸກສິ່ງທຸກຢ່າງທຸກຄົນ. ພໍ່ລຸຍຮັບຟັງໄປແລ້ວກໍເປັນສິ່ງອັນໃດທີ່ໜ້າປະທັບໃຈເນາະ ໃນການເຮັດວຽກເຮັດງານຂອງສາວລາວ ເຮັດກັບພີ່ຄົນໄທ ທີ່ວ່າເປັນບໍລິສັດຂອງຄົນໄທນັ້ນເອງທຸກຄົນ. ມັນກໍເປັນສິ່ງອັນໃດທີ່ວ່າປະທັບໃຈທີ່ນ້ອງໄດ້ມາເລົ່າແຊໃຫ້ເຮົາໄດ້ຮັບຟັງຢູ່ໃນຄລິບວິດີໂອນີ້ເນາະ. ຄົນເຮົາບໍ່ວ່າຈະເຮັດວຽກຢູ່ໃສ ບໍ່ວ່າຈະເປັນເຮັດກັບຄົນລາວເຮົາເອງ ຫຼືວ່າເຮັດກັບຄົນໄທ ຫຼືວ່າອີກຫຼາຍໆປະເທດ ເຮົາກໍຕ້ອງມີຄວາມດຸໝັ່ນຈິງໃຈກັບວຽກກັບງານ ຈິງໃຈກັບເຈົ້ານາຍ ຫຼືວ່າຄົນທີ່ເຮົາໄປເຮັດວຽກນຳເຮົາເນາະທຸກຄົນ. ເຮົາຕ້ອງຊື່ສັດບໍລິສຸດ ຂະຫຍັນໝັ່ນພຽນ ອົດທົນ ແລ້ວກໍເຮັດໃຫ້ມັນສຳເລັດໃນໜ້າທີ່ວຽກງານທີ່ເພິ່ນມອບໝາຍໃຫ້. ບໍ່ວ່າຈະເປັນເຈົ້ານາຍຄົນໃດ ເພິ່ນກໍຕ້ອງຮັກ ກໍຕ້ອງທະນຸຖະໜອມເຮົາຢ່າງແນ່ນອນເນາະ. ບ່າວລຸຍກໍຂໍໃຫ້ພີ່ໆນ້ອງໆທີ່ເຮັດວຽກເຮັດງານຢູ່ໃນປັດຈຸບັນນີ້ ຂໍໃຫ້ມີຄວາມຕັ້ງໃຈ ອົດທົນ ຊື່ສັດກັບວຽກກັບງານ ແລ້ວກໍເຮັດໜ້າທີ່ໃຫ້ມັນສຳເລັດຕາມທີ່ເພິ່ນມອບໝາຍ. ມັນກໍບໍ່ມີໃຜທີ່ຈະມາໄລ່ເຮົາອອກ ຫຼືວ່າກຽດຊັງເຮົາໄດ້ເນາະ. ແລ້ວກໍໃຫ້ພີ່ນ້ອງໄດ້ມີຄວາມຄິດເຫັນແນວໃດຕໍ່ກັບເລື່ອງລາວດັ່ງກ່າວນີ້ ຫຼືວ່າມີອັນໃດຢາກຈະເພີ່ມເຕີມຕໍ່ກັບເລື່ອງລາວຂອງສາວລາວ ກໍສາມາດຄອມເມັນໃຫ້ບ່າວລຸຍຮັບຮູ້ເພີ່ມເຕີມໄດ້ເນາະ. ສຳລັບມື້ນີ້ບ່າວລຸຍກໍຈະຂໍອຳລາພາຈາກພໍ່ແມ່ພີ່ນ້ອງພຽງສ່ຳນີ້ກ່ອນເດີ. ສຸດທ້າຍນີ້ຂໍກ່າວຄຳວ່າ ສະບາຍດີ.